ແລ້ວຊິມາບອກວິທີກົນໂກງຂອງພວກນີ້. ອັນນີ້ກໍຄືເປັນເຊຟຕີ້ຄັດຂອງເຮົາຢູ່ເຮືອນເນາະ ມັນມາມັນກໍຊິບອກວ່າເຊຟຕີ້ຄັດຂອງເຮົາບໍ່ດີແລ້ວ ໃຊ້ບໍ່ໄດ້ເນາະ. ຄລິບນີ້ມີປະໂຫຍດໂດຍສະເພາະຜູ້ເຖົ້າຜູ້ແກ່ໃນເຂດຊົນນະບົດ. ເບິ່ງຄລິບນີ້ໄວ້ເພື່ອຈະໄດ້ຮູ້ເທົ່າທັນກົນໂກງມິດສາຊີບ ເພື່ອບໍ່ໃຫ້ມັນຫຼອກເອົາເງິນເຮົາໄດ້ງ່າຍ. ໄປເບິ່ງຄລິບກັນເລີຍທຸກຄົນ. ຊ່ວງນີ້ພວກມັນຫຼອກໃສ່ເຊຟຕີ້ຄັດຫຼາຍເນາະ ແລ້ວຊິມາບອກວິທີກົນໂກງຂອງພວກນີ້. ພວກນີ້ມີທັງຜູ້ດີແລ້ວກະສວຍໂອກາດກັບຄົນເຖົ້າຄົນແກ່ເນາະ. ອັນນີ້ກໍຄືເປັນເຊຟຕີ້ຄັດຂອງເຮົາຢູ່ເຮືອນເນາະ ມັນມາມັນກໍຊິບອກວ່າເຊຟຕີ້ຄັດຂອງເຮົາບໍ່ດີແລ້ວ ໃຊ້ບໍ່ໄດ້ເນາະ ເຊິ່ງມັນກໍຍັງປົກກະຕິຫັ້ນແຫຼະ ປົກກະຕິແລ້ວ. ແລ້ວໄອ້ຄົນທີ່ມາໃສ່ເມື່ອກ່ອນນີ້ ມັນກໍຊິບອກຮັບປະກັນໃຫ້ 4 ປີ 5 ປີ ແຕ່ບໍ່ພໍເທົ່າໃດປີ ມີຊຸດໃໝ່ມາ ມັນກໍຊິມາບອກວ່າລຸ້ນນີ້ບໍ່ດີອີກ. ແລ້ວກົນໂກງຂອງມັນຈະໄລ່ຢູ່ບ່ອນນີ້ເນາະ ມັນຊິເລືອກຄົນແກ່ ຄົນເຖົ້າ ຫຼືວ່າຄົນບໍ່ຮູ້ ເປັນຜູ້ຍິງ ມັນກໍຊິເຂົ້າມາເປີດເບິ່ງເຊຟຕີ້ຄັດເຮົາ. ແລ້ວພວກນີ້ ໂຕລັອກມັນຈະຢູ່ນີ້ເນາະ ພວກນີ້ມັນຈະໃຊ້ວິທີນີ້ກໍຄື ມັນຈະມາກົດລັອກໂຕນີ້ໄວ້ເປັນບາຍພາສເນາະ. ປົກກະຕິນີ້ ຄືໂຕນີ້ມັນປົກກະຕິເນາະ ເວລາເຮົາກົດປຸ່ມທົດລອງໂຕນີ້ ມັນກໍຊິຖິ້ມລົງນີ້ ເຫັນບໍ່? ໄຟກໍຊິດັບໄປ ເຫັນບໍ່? ໄຟດັບໄປ ນີ້ກໍເອົາຂຶ້ນເນາະ ເອົາຂຶ້ນຄືກັນ ໄຟກໍມານີ້. ແຕ່ເວລາພວກມັນຊິໂກງ ມັນຊິມາກົດໂຕນີ້ໄວ້ເນາະ ມັນຊິມາລັອກໂຕນີ້ ບໍ່ ຕຳແໜ່ງມັນຊິອອນ ອອຟ ເຮົາບໍ່ຮູ້ທັນມັນ ມັນກໍມາກົດນີ້ໄວ້ປັບເນາະ ແລ້ວມັນຊິມາກົດເທສບາດນີ້ເນາະ ຊິລອງກົດເທສບໍ່ນີ້ ຈ້ຳໂຕຊັອດນີ້ ເບຣກເກີເຮົາມັນກໍຊິບໍ່ຕັດບໍ່ຖິ້ມລົງ ເພາະວ່າມັນຕໍ່ຕົງເນາະ ລະບົບມັນຕໍ່ຕົງ ມັນບໍ່ຜ່ານເຊຟຕີ້ຄັດນີ້ ເຫັນບໍ່? ໄຟນີ້ກໍມານີ້ ແຕ່ວ່າກົດທົດລອງເທສນີ້ ກົດໂຕໃດມັນກະບໍ່ຕັດ ແລ້ວມັນກະຊິບອກວ່າເຊຟຕີ້ຄັດເຮົາຕາຍເນາະ ໃຫ້ເຮົາປ່ຽນ ເຮົາບໍ່ຮູ້ ບາງຄົນກະປ່ຽນໄປເນາະ ເຊິ່ງມັນກະລັອກໂຕນີ້ນີ້ລະໄວ້ເນາະ ໃຫ້ຮູ້ທັນມັນ. ນີ້ກໍຄື ຖ້າໃຫ້ບອກເລື່ອນມາຕຳແໜ່ງອອນ ເລື່ອນປຸ່ມນີ້ມາປັບ ກົດບາດນີ້ ເຫັນບໍ່? ສັງເກດເບິ່ງໄຟເນາະ ຂ້ອຍຊິກົດນີ້ ປັບ ບໍ່ ມັນກະດັບໂລດ ໂຕເທສ ມັນຈະລັອກໂຕນີ້ລະເນາະ. ກະຝາກເປັນແຊໆເຕືອນກັນ ເພາະວ່າຫຼາຍຄົນໂດນເນາະ ມັນຊິເລືອກຄົນຜູ້ຍິງ ເລືອກຜູ້ເຖົ້າ ພວກນີ້ມັນກະຊິຄຸມ ສີ່ຫ້າຄົນຢືນຄຸມ ໃຫ້ຈະເອົາປ່ຽນໃໝ່ ແລ້ວກະຄົນເຮົາກະຕັດສິນໃຈບໍ່ໄດ້ບໍ່ທັນ ກະຈຳເປັນໄດ້ເອົາເນາະ ເພາະວ່າເຮົາກະຄິດວ່າຂອງເຮົາຕາຍແລ້ວ ເພາະວ່າມັນກົດມັນບໍ່ໄດ້ເນາະ. ໂຕນີ້ລະໂຕລັອກມັນເນາະ ໂຕນີ້ລະ. ມິດສາຊີບທຸກມື້ນີ້ມາທຸກຮູບແບບອີ່ຫຼີເນາະທຸກຄົນເນາະ ລະວັງໄວ້ເດີ ຜູ້ເຖົ້າຜູ້ແກ່ທີ່ຢູ່ຕາມເຮືອນຕາມຊານ ທີ່ລູກເຕົ້າລາວກໍບໍ່ໄດ້ຢູ່ນຳລູກ ໄປທຳງານຢູ່ໃນເມືອງໃນນາ ຢູ່ແຕ່ກັບຫຼານນ້ອຍ. ນີ້ກໍເປັນເຫດການໜຶ່ງທີ່ເປັນອຸທາຫອນສອນໃຈໃຫ້ຜູ້ເຖົ້າຜູ້ແກ່ລະມັດລະວັງ ພວກທີ່ມາເລາະຂາຍເຊຟຕີ້ຄັດແຖວບ້ານແຖວເຮືອນມີຫຼາຍ. ດຽວນີ້ຜູ້ໜຶ່ງມາຕົວະວ່າແນວໜຶ່ງ ຜູ້ໜຶ່ງມາຕົວະວ່າແນວໜຶ່ງ ດ້ວຍທີ່ຜູ້ເຖົ້ານະເປັນຫ່ວງຜູ້ທີ່ມີຫຼານນ້ອຍຢູ່ເຮືອນນະ ເຂົາມັກຈົກປັກຟືນປັກໄຟຫັ້ນນະ ແບບວ່າເປັນຫ່ວງຫຼານ ຢ້ານຫຼານໄປຈົກ ແລ້ວຢ້ານໄຟຊັອດຕາຍ ກໍເລີຍໄປຊື້ອັນນີ້ມາໄວ້. ຜູ້ທີໜຶ່ງບອກວ່າມາຂາຍໃຫ້ແລ້ວ ບອກວ່າກຸ້ມໄດ້ 4-5 ປີ. ຜູ້ທີສອງມາພັດມາຕົວະວ່າຈັ່ງຊັ້ນບໍ່ດີ ຈັ່ງນີ້ບໍ່ໄດ້ ເຮັດໃຫ້ເຮົາບໍ່ໝັ້ນໃຈໃນເຊຟຕີ້ຄັດໂຕເກົ່າ ເຮັດໃຫ້ເຮົາຊື້ໃໝ່ອີກ ສຸດທ້າຍລະເສຍເງິນຊ້ຳເສຍເງິນຊ້ອນ. ອັນນີ້ເປັນພຽງໜຶ່ງຕົວຢ່າງເທົ່ານັ້ນເດ້ ທີ່ມິດສາຊີບມັກມາຫຼອກລວງ ມາຕົ້ມຕຸນຢູ່ໃນແຖວເຂດຊົນນະບົດ ເຂດບ້ານນອກ ໂດຍສະເພາະຜູ້ເຖົ້າຜູ້ແກ່ນີ້ແຫຼະ ມັກເປັນເຫຍື່ອຂອງພວກເຂົາ. ມີຫຼາຍຢ່າງ ບໍ່ວ່າຊິເປັນຢາຊຸມ ຫຼືວ່າອື່ນໆເນາະ. ເພາະສະນັ້ນ ໃຫ້ລະມັດລະວັງໄວ້ເດີ.